ຕົ້ນກາເຟໄວຫຼົ່ນ ຢືນຕົ້ນຕາຍ ໝາກບໍ່ສຸກແບບນີ້ ແບບນີ້ ສາເຫດເກີດຈາກ. ສະບາຍດີຊາວສວນທຸກຄົນເນາະ, ມື້ນີ້ບ່າວຫີນຊິມາໃຫ້ຄຳແນະນຳໃນວິທີແກ້ໄຂຕົ້ນກາເຟຢືນຕົ້ນຕາຍ ໝາກບໍ່ສຸກເນາະ ແບບນີ້ເນາະ, ຢືນຕົ້ນຕາຍ ໝາກບໍ່ສຸກແບບນີ້. ສາເຫດຊິມີສອງສາເຫດຫຼັກໆເນາະ. ອັນທີໜຶ່ງນີ້ຊິແມ່ນເກີດຈາກການໃຫ້ທາດອາຫານບໍ່ພໍເນາະ, ຝຸ່ນບໍ່ພໍ, ເປັນໝາກຫຼາຍແລ້ວຝຸ່ນບໍ່ພໍ. ບັດນີ້ບໍ່ມີສານອາຫານໄປບຳລຸງ ເຮັດໃຫ້ພືດນັ້ນຕາຍເນາະ, ຢືນຕົ້ນຕາຍ ເພາະວ່າເປັນໝາກຫຼາຍ, ສານອາຫານບໍ່ພໍ ເຮັດໃຫ້ຕົ້ນຕາຍເນາະ. ຢ່າງທີສອງນີ້ແມ່ນໃຫ້ປຸຍບໍ່ຖືກຊ່ວງຕາມທີ່ພືດຕ້ອງການເນາະ, ໃຫ້ບໍ່ຖືກຊ່ວງ ບໍ່ຖືກເວລາທີ່ພືດຕ້ອງການ, ໃຫ້ຊ້າເກີນໄປ. ບັດນີ້ເຮັດໃຫ້ພືດນັ້ນຂາດສານອາຫານໄປບຳລຸງໝາກ ບຳລຸງຕົ້ນ ກໍເຮັດໃຫ້ຕາຍໄດ້ຄືກັນເນາະ. ວິທີແກ້ກໍແມ່ນປັບປ່ຽນການໃຫ້ປຸຍເນາະ, ຊິເປັນຊອມເບິ່ງເນາະ, ຖ້າວ່າຮູ້ສຶກວ່າໃຫ້ບໍ່ຄົບຖ້ວນບໍ່ຫຍັງ ກໍໃຫ້ຕື່ມຂຶ້ນໄປເນາະ. ແກ້ອາການທີສອງກໍຄື ແກ້ປັບປ່ຽນເວລາໃຫ້ເນາະ, ຈາກທີ່ເຄີຍໃຫ້ ສົມມຸດວ່າພີ່ນ້ອງເຄີຍໃຫ້ຕົ້ນເດືອນ 6 ຈັ່ງຊີ້ ພີ່ນ້ອງກໍປັບລົງມາອີກເນາະ ເພື່ອໃຫ້ທັນຕາມຄວາມຕ້ອງການເນາະ, ໃຫ້ປຸຍຕໍ່ເນື່ອງ. ຄືບ່າວຫີນຊິໃສ່ປຸຍນີ້ ບ່າວຫີນຊິໃສ່ສອງເທື່ອເນາະ, ບ່າວຫີນຊິໃສ່ຊ່ວງເດືອນທີ 2 ເນາະ, ເດືອນກຸມພາເຮົານີ້ ບໍ່ໃຫ້ເກີນເດືອນກຸມພາເນາະ ງວດທຳອິດ ເພື່ອໃຫ້ແຕກ ໃຫ້ດອກແຕກຍອດ ເພື່ອໃຫ້ດອກຕິດດີເນາະ. ແລ້ວກໍງວດທີສອງ ບ່າວຫີນຊິໃສ່ຫຼັງຊ່ວງດອກຫຼົ່ນເນາະ, ກ່ອນຝົນຕົກເນາະ, ກ່ອນຝົນຕົກລອບທຳອິດ ຄືທ້າຍເດືອນພຶດສະພາ ຫາຕົ້ນເດືອນມິຖຸນາເຮົານີ້ເນາະ. ກໍຊິເຫັນແນ່ເນາະ ຕົ້ນກາເຟບ່າວຫີນກໍຊິໃບບໍ່ຫຼົ່ນ ໝາກເປັນຫຼາຍກໍບໍ່ໄດ້ຢືນຕົ້ນຕາຍເນາະ. ບ່າວຫີນຊິໃຫ້ສອງຊ່ວງນີ້. ວິທີການແກ້ກໍມີແຕ່ໃຫ້ຝຸ່ນເພີ່ມເນາະ, ໃຫ້ຝຸ່ນເພີ່ມ ມັນຈັ່ງຊິ ຖ້າວ່າຝຸ່ນບໍ່ພໍກໍແມ່ນຈຳເປັນຕ້ອງໄດ້ໃສ່ເພີ່ມ. ສັງເກດເບິ່ງເນາະ ໂຕນີ້ ອາການຂອງແຕ່ລະສວນກໍຊິມີສ່ຳນັ້ນເນາະ. ຕົວຢືນຕົ້ນຕາຍນີ້ ມີສອງບັນຫາຫຼັກໆ ກໍແມ່ນໃຫ້ຝຸ່ນບໍ່ພໍ ກັບໃຫ້ບໍ່ຖືກເວລາເນາະ. ມີສອງຢ່າງນີ້ເນາະ ເຮັດໃຫ້ກາເຟຢືນຕົ້ນຕາຍເນາະ. ກໍຊິມີສ່ຳນີ້ເນາະ.